ລາວ ແລະ ໄທໄດ້ລົງນາມຮ່ວມກັນໃນບົດບັນທຶກຄວາມເຂົ້າໃຈວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍ ໄລຍະແຕ່ປີ 2026 ເຖິງ 2030 ເພື່ອສ້າງຄວາມເຂັ້ມແຂງທາງດ້ານນິຕິກຳໃຫ້ແກ່ແຮງງານເຄື່ອນຍ້າຍໄດ້ຮັບການປົກປ້ອງສູງສຸດ. ພິທີລົງນາມບົດບັນທຶກຄວາມເຂົ້າໃຈດັ່ງກ່າວ ມີຂຶ້ນໃນວັນທີ 30 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ລະຫວ່າງທ່ານນາງ ຈັນເພັນ ມະນີແສງ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າກົມປົກປ້ອງແຮງງານສູນກາງສະຫະພັນກຳມະບານລາວ ແລະ ທ່ານ ມາໂນຟ ເກີຣັດ ເລຂາທິການສະຫະພັນສະຫະພາບແຮງງານລະຫວ່າງປະເທດ ປະຈຳປະເທດໄທ. ໂດຍການເຂົ້າຮ່ວມຂອງທ່ານ ພອນສານ ວິໄລເມັ້ງ ຮອງປະທານຄະນະບໍລິຫານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຜູ້ຕາງໜ້າຈາກຄະນະພົວພັນຕ່າງປະເທດສູນກາງພັກ, ກະຊວງການຕ່າງປະເທດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການແຮງງານສາກົນປະຈຳລາວ, ສະພາກຳມະບານອາຊຽນ ແລະ ພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍ ໄລຍະປີ 2026 ຫາ 2030 ຄັ້ງນີ້ ບໍ່ພຽງແຕ່ເປັນການຢືນຢັນເຖິງມິດຕະພາບອັນດີງາມເທົ່ານັ້ນ, ແຕ່ຍັງແມ່ນບາດກ້າວອັນສຳຄັນໃນການເສີມສ້າງການພົວພັນຮ່ວມມືໃຫ້ເປັນຮູບປະທຳ. ທີ່ສຳຄັນແມ່ນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ ໃນຂອບວຽກງານກຳມະບານຂອງທັງສອງອົງການຈັດຕັ້ງ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຜູ້ອອກແຮງງານທີ່ຢູ່ໃນປະເທດລາວ ແລະ ປະເທດໄທ, ເພື່ອສົ່ງເສີມການຄຸ້ມຄອງແຮງງານເຄື່ອນຍ້າຍໃຫ້ຖືກຕ້ອງຕາມກົດໝາຍ, ມີຄວາມປອດໄພ ແລະ ໄດ້ຮັບການປົກປ້ອງຕາມຫຼັກການຂອງສາກົນ ແລະ ທັງເປັນການຊຸກຍູ້ແລກປ່ຽນບົດຮຽນ, ຂໍ້ມູນຂ່າວສານ ແລະ ທັກສະສີມືແຮງງານ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ດີຂຶ້ນ.